ຄີຍບໍ່ຕົກເຮືອນນີ້? ບໍ່ເຄີຍ. ບໍ່ເຄີຍເນາະ. ແຕ່ມັນເກີດບໍ່ເຄີຍຕົກເຮືອນ. ມັນຈື່ມາຫົວໃຈມັນນັ້ນ ຈື່ ມັນລົງກໍຈື່ ຂຶ້ນກໍຈື່. ງົມເອົາແບບໄປມືດໄປຄ່ຳຫັ້ນແຫຼະ ໄປນຳຕາມລຸງນ້ຳຂຸ່ນແບບນັ້ນຫັ້ນແຫຼະ. ຈັກມືດຈັກແຈ້ງບໍ່ຮູ້ເລີຍເນາະ. ຕອນນີ້ມືດຢູ່ ຫຼືວ່າແຈ້ງກໍບໍ່ຮູ້ເລີຍເນາະ. ໂດຍ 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 ນີ້ນັ້ນ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາເດີນທາງມາທີ່ບ້ານກະລຸກພີ່ນ້ອງ ກະຖ້າຕິດຕາມເບິ່ງວ່າກະປີຊິໄປຫາຄອບຄົວໃດ. ແຕ່ມື້ກີ້ນີ້ເຮົາເຫັນນ້ອງຕາບອດລະຍ່າງໄປຍ່າງມາ ເປັນຕາອີ່ຕົນ ເລ່ນກັບໝູ່ກໍບໍ່ຮູ້ຊິເລ່ນແນວໃດ ເພາະວ່າຕົວເອງແນມບໍ່ເຫັນ ໝູ່ພັດແລ່ນໄປແລ່ນມາພີ່ນ້ອງ. ເດັກນ້ອຍໃນບ້ານນີ້ກໍຫຼາຍໆ ແຕ່ວ່າໄດ້ແຕ່ນັ່ງແອ່ນແລ້ວກໍຟັງເຂົາເຈົ້າເລ່ນນັ້ນແຫຼະ. ໂອເຄພີ່ນ້ອງ ດຽວໄປຖາມເບິ່ງນ້ອງນຳກັນ. ສະບາຍດີອີ່ຫຼ້າບ້ານສວນ. ສະບາຍດີ. ໄມຕິດໄມໃຫ້ເດີ. ມື້ນີ້ເຈົ້າບໍ່ໄດ້ຕຳເຂົ້າບໍ່? ໂດຍ. ບໍ່ໄດ້ຕຳເນາະ. ມື້ນັ້ນເຮົາມາເຫັນນ້ອງຕຳເຂົ້າຢູ່. ເຈົ້າມາຫຼິ້ນບໍ່? ໂດຍ. ມາຫຼິ້ນຍ່າງເລາະເນາະ. ນ້ອງຍ່າງກະຄ່ອຍໆຍ່າງ ຂະຫຍັບ ຂະຫຍັບ ຂະຫຍັບເທື່ອໜ້ອຍ ເພາະວ່າເຈົ້າບໍ່ໄດ້ໃສ່ໄມ້ໃສ່ອີ່ຫຍັງບໍ່? ໂດຍ. ເຈົ້າຮູ້ບໍ່ວ່າສົມມຸດທາງໜ້າມີອັນນີ້ ອັນນີ້ ອັນນີ້ນີ້ ເຈົ້າຮູ້ບໍ່? ໂດຍ. ສົມມຸດວ່າເຈົ້າຍ່າງໄປນີ້ ທາງໜ້າເປັນເຮືອນນີ້ ເຈົ້າຮູ້ບໍ່? ຈື່ບໍ່? ຈື່. ຈື່ເນາະ. ທຸກບ່ອນບໍ່ ເຈົ້າຈື່ໝົດບໍ່ຢູ່ບ້ານນີ້? ໝົດ. ໝົດເລີຍ. ໂດຍ. ສ່ຳວ່າຄວາມຮູ້ສຶກສຳຜັດເອົາໄດ໋ພີ່ນ້ອງ. ອ້າຍຂໍອະນຸຍາດຖາມ ເຈົ້າເປັນຕັ້ງແຕ່ເກີດບໍ່ລະ? ໂດຍ. ເປັນຕັ້ງແຕ່ເກີດ. ດຽວນີ້ເຈົ້າຈັກປີລະ? 12. ດຽວນີ້ 12 ປີ. ໂດຍ. ເປັນຕັ້ງແຕ່ 12. ພໍ່ແມ່ເຈົ້າເດອີ່ຫຼ້າ? ຫຶ? ພໍ່ແມ່ເຈົ້າໄປໃສ? ໄປຖາງ ໄປຖາງໄຮ່ໝົດ. ໂດຍ. ເຈົ້າກໍຖາງໄຮ່ເປັນບໍ່ອີ່ຫຼ້າ? ໂດຍ. ຖາງເປັນ ເປັນຫຼືບໍ່ເປັນ ລອງຕອບເບິ່ງດູ. ໂດຍ. ໂດຍ ໄດ້ແຕ່ໂດຍ. ບາດນີ້ອ້າຍກໍບໍ່ຊ່າງຊິວ່າ ບໍ່ຊ່າງຊິອະທິບາຍແລ້ວ. ມື້ນີ້ເຈົ້າບໍ່ໄປຖາງກັບພໍ່ກັບແມ່ບໍ່? ໂດຍ. ໂດຍ ໂດຍຢ່າງດຽວເລີຍ. ເຂົ້າໃຈຢູ່ບໍ່ອ້າຍເວົ້າ? ເຂົ້າໃຈ. ເຂົ້າໃຈ. ໂດຍ. ກະດ້າງ. ໄດ້ໃຫ້ນ້ອງໄປເຮືອນ ໄປຫາພໍ່ຫາແມ່ ເພາະວ່າເຮົາເວົ້າກັບນ້ອງນີ້ບໍ່ເຂົ້າໃຈ. ແບບນີ້ໄດ໋ພີ່ນ້ອງ ຍ່າງໄປເທື່ອລະໜ້ອຍເທື່ອໜ້ອຍເບິ່ງ ສັງເກດເບິ່ງຕີນນ້ອງ ຍ່າງໄປເທື່ອລະຄືບເທື່ອລະຄືບ. ຮອດລະບໍ່ອີ່ຫຼ້າ ເຮືອນເຈົ້ານີ້? ຮອດລະ. ໂດຍ. ໂດຍ. ໄປຍ່າງ ມາຮອດເຮືອນ ມາ ມາພີ້ອີ່ຫຼ້າ ປາດົງ ເຮັດອີ່ຫຍັງອັນນີ້ນະ? ກະດຸງພັດລູກເອີຍ. ອັນໃດເກາະ? ກະດຸງພັດ. ກະດຸງ ກະດຸງພັດເຂົ້າ ພັດເຂົ້າສານ. ກະດຸງພັດເຂົ້າສານ. ເຈົ້າ. ເບິ່ງນ້ອງເພິ່ນກໍຍັງອັນນັ້ນຢູ່ພີ່ນ້ອງ ແນມບໍ່ເຫັນ. ເອົາ ມາຢູ່ກັບພໍ່ພີ້ ມາຢູ່ກັບພໍ່ເດີ. ມັນບໍ່ຮູ້ຕອບ ແຕ່ຊຸດກ່ອນນັ້ນແຫຼະ. ລາວອັນນັ້ນບໍ່? ລາວບໍ່ເຂົ້າໃຈພາສາລາວບໍ່? ມັນບໍ່ຮູ້ຄວາມລາວ ບໍ່ໄດ້ເຂົ້າໂຮງຮຽນ ຕາບອດເດ້. ເຮົາຖາມອີ່ຫຍັງກໍໂດຍ ໂດຍ ຢ່າງດຽວ ມີແຕ່ໂດຍຊື່ໆແຫຼະ. ຈະໄດ້ຫຍັງກໍບໍ່ຮູ້ເວົ້າ ວ່າຈະໄດ້ໂຕນີ້ ຈະໄດ້ໂຕນັ້ນ ບໍ່ຮູ້ເວົ້າເລີຍ ບໍ່ຕອບລູກເລີຍ. ອັນນີ້ພໍ່ເຮັດອີ່ຫຍັງນີ້? ເຮັດກະດຸງພັດເຂົ້າສານ. ກະດຸງພັດເຂົ້ານີ້. ເຈົ້າ ພັດອັນນີ້ເດ້ ໃຫ້ຕຳເຂົ້າເດ້ ໃຫ້ພັດ. ໂດຍ ໂດຍ ເຮັດໄປຂາຍບໍ່ ຫຼືວ່າເຮັດມາໃຊ້? ເຮັດໄປຂາຍ. ອັນເທົ່າໃດນະຂາຍ? 50,000 ກີບ. 50,000. ເຈົ້າ. ຈັກມື້ໄດ້ອັນໜຶ່ງນີ້? ຫ້າມື້ແລ້ວຈັ່ງໄດ້ອັນໜຶ່ງ. ຫ້າມື້ ເກືອບອາທິດໜຶ່ງໄດ້ອັນໜຶ່ງ. ສ່ຳນັ້ນເລີຍ. ພໍ່ ດຽວຂໍອະນຸຍາດຖາມ ນ້ອງເພິ່ນນີ້ຕາບອດຕັ້ງແຕ່ເກີດບໍ່? ມາແຕ່ເກີດຫັ້ນແຫຼະ. ລຸງຕາຂ້ອຍມາເກີດສົງຄາມມັນ ຍ້ອນຍິງກັນກະຢູ່ໃນບົມເຫັນນະ ຢູ່ໃນຄຸມມັນ ນັ້ນແຫຼະເປັນອັນນີ້ ເປັນຕາບອດ. ຕາບອດເບິດສອງເບື້ອງເລີຍເນາະ. ບໍ່ເຄີຍແນມຫຍັງເຫັນ ແຕ່ວ່ານ້ອງໄປນຳບ້ານນີ້ ຍ່າງນຳບ້ານ ຍ່າງປົກກະຕິບໍ່? ຍ່າງກໍຍ່າງງົມຊື່ໆ. ບໍ່ເຄີຍຕົກເຮືອນບໍ່? ຈື່ແຕ່ຕາມ ໝາກຫົວໃຈເພິ່ນນັ້ນແຫຼະຈື່ ຕັບບີເພິ່ນນັ້ນແຫຼະຈື່ກັນ ຈື່ ທາງຈະໄປທາງນີ້ ຈະໄປທາງນັ້ນ ກໍຄິດເອົາໃນໃຈເພິ່ນນັ້ນແຫຼະ ສະໝອງແຫຼະ ສະໝອງ ຄິດໃນສະໝອງນີ້ ເມືອເຮືອນກໍຢ່າໄປຫຼິ້ນນຳໝູ່ຄູ່ ກໍຍ່າງໄປຕົວທີບຕົວແດນນັ້ນແຫຼະ ຕຳໝູ່ຕຳຄູ່ນັ້ນແຫຼະ ຕຳບໍ່ລະ ຍ່າງຕຳບໍ່? ກໍບ່ອນຕຳ ບ່ອນບໍ່ໄດ້ຕຳນັ້ນແຫຼະ ຍ່າງຫັ້ນ ແລ້ວເຄີຍບໍ່ຕົກເຮືອນນີ້? ບໍ່ເຄີຍ ບໍ່ເຄີຍເນາະ ແຕ່ມັນເກີດບໍ່ເຄີຍຕົກເຮືອນ ມັນຈື່ໝາກຫົວໃຈມັນນັ້ນ ຈື່ ມັນລົງກໍຈື່ ຂຶ້ນກໍຈື່ ງົມເອົາແບບໄປມືດໄປຄ່ຳມາແລ້ວ ໄປນຳຕຳ ລົງນ້ຳຂຸ່ນແບບນັ້ນນັ້ນແຫຼະ ຈັກມືດຈັກແຈ້ງບໍ່ຮູ້ເລີຍເນາະ ຕອນນີ້ມືດຢູ່ ຫຼືວ່າແຈ້ງກໍບໍ່ຮູ້ເລີຍເນາະ ໂດຍ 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 ນັ້ນເລີຍ ອັນນ່າ ລາວກໍຖາງໄຮ່ເປັນບໍ່? ບໍ່ເປັນ ບໍ່ເປັນເນາະ ຢູ່ເຮືອນຊື່ ບໍ່ໄດ້ເຮັດຫຍັງ ແຕ່ມື້ນັ້ນຂ້ອຍເຫັນລາວຕຳເຂົ້າເປັນ ຕຳເຂົ້າກໍເປັນຢູ່ ຕຳກໍຄືວ່າຕຳແຕ່ບ່ອນດຽວຫັ້ນແຫຼະ ມັນຢ່າໃຫ້ຊັກລົມທາງນີ້ລົມທາງນັ້ນ ລົມເຂົ້າກໍເຮຍໄປນຳເລີຍ ມັນກະດົນກັນປົກກະຕິ ໂອ້ ຄັນວ່າອັນນັ້ນກະເກັ່ງໃດ໋ ຕຳເຂົ້າແນມບໍ່ເຫັນ ຄືຊິວ່າເຮົາຫຼັບຕາຕຳນີ້ ເຮົາຕຳໄດ້ບໍ່? ຈັກຈັ່ງວ່າແຫຼະ ບໍ່ຮູ້ເລື່ອງນັ້ນ ເຮົາກໍຕາແຈ້ງຫຍັງກໍຍອມເພິ່ນຄືກັນ ແຕ່ວ່າເກັ່ງໄດ໋ເນາະ ອັນນີ້ກໍຕຳ ຕຳທຸກຕຳຍາກຫັ້ນແຫຼະ ຕຳລຳບາກເພິ່ນແຫຼະ ຊ່ວຍແມ່ ແມ່ກໍເຖົ້າ ຢູ່ຊື່ໆກໍແມ່ມາແຕ່ເຮັດໄຮ່ເຮັດສວນ ແມ່ຫາຍ ຢູ່ນຳກໍບໍ່ໄດ້ຕັກ ເຂົ້າກໍບໍ່ໄດ້ຕຳ ກິນຫຍັງມື້ແລງນີ້ ກິນຫຍັງມື້ອື່ນ ເວົ້າແນວນັ້ນຊະນະ ນີ້ເພິ່ນກໍຢ້ານແມ່ເພິ່ນແດ່ ແມ່ຫາຍເນາະ ແມ່ຫາຍ ບໍ່ໄດ້ຊ່ວຍເຮັດງານ ແລ້ວມີອ້າຍມີເອື້ອຍບໍ່ຊະ? ອ້າຍເອື້ອຍກໍບໍ່ຮູ້ໃສ ມີແຕ່ຄົນນ້ອຍໆໝົດນະ ເຮັດວຽກເຮັດງານບໍ່ໄດ້ ຈັກປີລະອ້າຍເອື້ອຍ? ອ້າຍກໍໄດ້ເລີຍ ກໍ 15 ປີ 15 ປີ ໂດຍ ເອື້ອຍກໍມີບໍ່? ເອື້ອຍເອົາຜົວມາແລ້ວ ຢູ່ເຮືອນບ້ານຕ່າງໝົດ ປະໝົດ ຢູ່ແຕ່ດຽວກັບພໍ່ນັ້ນແຫຼະ ລູກນີ້ ດຽວນີ້ມີຈັກຄົນຢູ່ນຳເຈົ້ານີ້? ຍັງສອງກັບເອື້ອຍນ້ອງນັ້ນແຫຼະ ຍັງສອງ ຜູ້ອ້າຍໄດ້ໄປໃສລະ? ໄປລ້ຽງງົວ ຈົນມັນເມື່ອແລ້ວ ໄປອາບນ້ຳ ລ້ຽງງົວ ເດ້ ງົວແທ້ງົວເຂົາ ແຕ່ວ່າເຮັດວຽກເຮັດງານນີ້ໃຫ້ອີ່ຫຼ້າເພິ່ນເຮັດ ຢູ່ເຮືອນນີ້ ຕຳເຂົ້າອີ່ຫຍັງນີ້ ນ້ອງເພິ່ນເຮັດເບິດແມ່ນບໍ່? ເພິ່ນນີ້ແຫຼະເຮັດ ຮັບຜິດຊອບວຽກເປັນໄດ໋ພີ່ນ້ອງ ເຮັດກໍເຮັດທຸກເຮັດຍາກນັ້ນແຫຼະ ເຮັດຕາມບໍ່ມີຜູ້ເຮັດນັ້ນແຫຼະ ເຊິ່ງອ້າຍໄດ້ລູກໄດ້ເມຍ ຈຶ່ງຜູ້ນັ້ນເຮັດຕ່າງ ຈຶ່ງມັນຢູ່ຊື່ ກໍຕາມແຮງຕາມກຳລັງຫັ້ນແຫຼະ ໂດຍ ນ້ອງໄດ້ສ່ຳນີ້ ໂອ້ ກໍຖືວ່າເກັ່ງແລ້ວໄດ໋ ບາງຄົນກໍແທບຈະບໍ່ເປັນຊ້ຳ ໂອ້ຍ ທຸກມື້ບໍ່ຕຳເຂົ້ານີ້? ກໍແມ່ຢູ່ເຮືອນກໍແມ່ຕຳ ແມ່ໄປເຮັດງານວຽກ ຈະໄປອອກໄປເຮັດໄຮ່ເຮັດສວນ ກໍເພິ່ນຕັກຢູ່ເຮືອນ ມັນຕຳຊ່ອຍ ຕຳເວັນ ແມ່ມາມື້ແລງຈະເອົາເຂົ້າສານເພິ່ນນັ້ນແຫຼະມາກິນນັ້ນ ເພິ່ນບໍ່ໄດ້ຕຳຢູ່ແລ້ວ ຢູ່ຊື່ໆ ບໍ່ໄດ້ກິນຫຍັງ ແມ່ໄປຖາງໄຮ່ເນາະ ໂດຍ ແມ່ໄປຖາງໄຮ່ພັດ ລາວໄປຜູ້ດຽວບໍ່ໄປຖາງໄຮ່? ໄປກັບໝູ່ຄູ່ ເອົາແຮງກັນ ເອົາແຮງ ໄຮ່ຜູ້ໃດລາວໄປຖາງ? ໄຮ່ຄົນບ້ານນີ້ ໄປເອົາແຮງເນາະ ໂດຍ ມື້ນີ້ໄປໄຮ່ຜູ້ນີ້ ມື້ອື່ນໄປໄຮ່ເພິ່ນຜູ້ນັ້ນອີກ ແນວນັ້ນນະ ເບິ່ງນ້ອງກະ ບັດໄປຫຼິ້ນເຮືອນໝູ່ເຮືອນຄູ່ນີ້ກະໄປເນາະ ໄປກໍໄປຜູ້ດຽວມັນ ໄປງົມຊື່ໆຫັ້ນແຫຼະ ແບບໄປມືດຫັ້ນແຫຼະ ມັນຈື່ແຕ່ເຮືອນ ຈື່ແຕ່ໄດ້ຍິນສຽງປາກເຮົາເວົ້າຫັ້ນ ຈື່ຊື່ຈື່ຫຍັງຫັ້ນເນາະ ຈື່ຊື່ຫັ້ນ ສະຮ້ອງຊື່ ຈື່ຊື່ຫັ້ນແຫຼະ ບັດນີ້ຊື່ຜູ້ນີ້ນີ້ ຊື່ຜູ້ນັ້ນນີ້ນັ້ນ ສຽງປາກຄືກັນ ໄດ້ຍິນແຕ່ສຽງປາກໝູ່ຄູ່ເວົ້າຫັ້ນແຫຼະ ແບບນີ້ແຫຼະ ຜູ້ໃດກໍເລືອກເກີດບໍ່ໄດ້ເນາະ ຄັນວ່າມັນບໍ່ມີໃຜຢາກເປັນດອກ ຄັນວ່າແບບນີ້ນະ ໂອ້ຍ ຂໍໂທດລູກເອີຍ ໄປເລີຍ ຂໍຈະເປັນແບບນີ້ ແມ່ນ ຂໍຢາກແຈ້ງໝົດໝູ່ໝົດຄູ່ ຂໍຢາກແຈ້ງກາ ມືຄຸດຕາບອດນີ້ ຕີນລອຍນີ້ ໃຜຢາກ ຂໍຢາກເປັນແບບນັ້ນ ໃຜຈະໃຈສະໝັກ ຊິສະໝັກ ຕາດີກໍມືຖືກໍຄັກຫັ້ນແຫຼະ ບໍ່ໄດ້ຫັກ ໄປທາງໃດກໍບໍ່ຮອດ ໄປທາງໃດກໍລໍຖ້າແຕ່ໝູ່ຄູ່ຈູມໄປນຳກັນນັ້ນແຫຼະ ຕາມແຮງຕາມກຳລັງນ້ອງ ນີ້ກໍຍັງຂ້ອຍຍັງເປັນຄົນຊ່ຳນີ້ ພໍ່ນີ້ຍັງໜຸ່ມຍັງນ້ອຍຊ່ຳນີ້ ຍັງຄ່ອຍຕາຍເສຍເທື່ອໜ້ານີ້ ຍັງແຕ່ຜູ້ດຽວອາຍ ຈະກໍລຳບາກ ກິນແຕ່ເຂົ້າ ເຂົ້າບໍ່ໄດ້ກິນ ເຂົ້າ ເຮົາຍໍໃຫ້ມັນກິນ ນ້ຳເຂົາບໍ່ໄດ້ກິນ ຍໍໃຫ້ມັນກິນນັ້ນເລີຍ. ຄັນວ່າເວົ້າແນວບໍ່ດີໄວ້ກ່ອນເນາະ ຄືສົມມຸດວ່າບໍ່ມີພໍ່ບໍ່ມີແມ່ເນາະ ຈັກຊິຢູ່ແນວໃດເນາະ. ອັນນັ້ນຈຶ່ງວ່າ ຄືເວົ້າຫັ້ນແຫຼະ ເອົາບຸນຕາມເມືອງຕາມບ້ານນັ້ນ ຕາມອ້າຍຕາມນ້ອງເບິ່ງແຍງຊ່ອຍກັນໃນນັ້ນເອີຍ. ມີບໍ່ພີ່ນ້ອງອ້ອມຂ້າງອ້ອມແອວນີ້ ມີບໍ່? ມີກໍມີ ກໍຊິຮັ່ງມີ ທີ່ເຂົາເອີ້ນອ້າຍນ້ອງ ຄືເວົ້າໃຫ້ຄົນລາວເທິງນີ້ຍາກ ອັນດູເອີຍ. ໂນນີ້ ໂນກໍໄດ້ລູກໄດ້ເມຍແຫຼະ ມັນບໍ່ໄດ້ຊູເບິ່ງຫຼານ. ເປັນຄົນທຸກຄົນຍາກ ຕາບອດແບບນີ້ ກິນຂີ້ກິນຍ່ຽວນີ້ ມັນຊິເຫັນບໍ່? ຄັນທຸກແລ້ວກໍຈະບໍ່ນັບເປັນພີ່ນ້ອງບໍ່? ໂດຍ ແນວນັ້ນເລີຍ. ຈັ່ງຮັ່ງມີ ຈຶ່ງເຂົານັບ ເຂົາມີອ້າຍນ້ອງ. ຄັນມີເງິນມີຄຳແລ້ວ ພີ່ນ້ອງກໍຫຼາຍແມ່ນບໍ່? ເອີ ແນວນັ້ນໂດຍ ລູກເອີຍ. ບໍ່ອຶດອ້າຍນ້ອງ ບໍ່ອຶດລຸງປ້າ ຢ່າງເພິ່ນນີ້ໄດ້ເງິນໄດ້ຄຳ ໄດ້ຮັ່ງໄດ້ມີນີ້ ຢ່າງແບບຄືຊຸມື້ນີ້ ເພິ່ນຈະເຫັນເພິ່ນ ອາຫານກິນເຂົາບໍ່ໄດ້ຍໍໃຫ້ມັນ ເຂົ້ານ້ຳເຂົາບໍ່ໄດ້ເບິ່ງໃຫ້ມັນ. ອັນນັ້ນ ຍັງແຕ່ເພິ່ງແຕ່ພໍ່ກັບແມ່ນີ້ແຫຼະ. ຈະລອງຖາມເບິ່ງດູວ່າ ຢາກເຮັດວຽກເຮັດຫຍັງຄືໝູ່ຢູ່ບໍ່? ເຮັດຫຍັງກໍບໍ່ຮູ້ ຮູ້ແຕ່ຕຳເຂົ້າແຫຼະ. ລອງຖາມເບິ່ງ ລອງຖາມເບິ່ງ ນ້ອງຊິຕອບແນວໃດ? ເອີ ໃຫ້ພໍ່ຖາມເພິ່ນນີ້ບໍ່? ແມ່ນ. ກະນັ້ນແມ່ຕາອັນໂຕເຕ ອັນໂຕມາ ອັນໂຕນີ້ແມ່ຕາເຕ ຫາແນບເລີ ແມ່ເລີ ຄືແອ ແມ່ຕອບຄືແອ ຕອບຄືກຳພົວເບິ່ມເດ້. ຕາໂຕເລີເຕ ອະເລີ ພາສາເພິ່ນ ເຕ ແມ່ຕາດັງໄປ. ເພິ່ນວ່າແນວໃດ? ຢາກເຮັດ ຢາກເຮັດຄືກັນ ແຕ່ເຮັດບໍ່ຮູ້. ຈະບໍ່ຮູ້ເຮັດ. ບໍ່ຮູ້ເຮັດ ຈັກຊິເຮັດຫຍັງ ຈັ່ງມັນເປັນແນວໝູ່ເຄາະ ໝູ່ຄູ່ຍອງເຮົາ ໃຫ້ໄປ ໂອ້ຍ ຜູ້ນີ້ເຮັດດີ ມັນບໍ່ຮູ້ເວົ້າເລື່ອງນັ້ນ ມັນຍອມບໍ່ຮູ້ເຮັດ. ຄັນຊິວ່າກໍເລື່ອງຢາກເຮັດວຽກຫັ້ນຢາກເຮັດ ແຕ່ວ່າກຳລັງ ຫຼືວ່າແຮງຕົວເອງ ຄວາມສາມາດຕົວເອງຫັ້ນ ມັນເຮັດຄືເຂົາເຈົ້າບໍ່ໄດ້ເນາະ. ໂດຍ ແນວນັ້ນບໍ່ຮູ້ແລ້ວ ບໍ່ເຮັດແລ້ວ ຍອມແລ້ວ. ຕີຕົນນ້ອງໄດ໋. ຄັນວ່າຢາກຫາເງິນນະ ຢາກຫາເນາະ ຊ່ວຍພໍ່ຊ່ວຍແມ່. ໂອ້ຍ ມັກຫົວໃຈຂອງມັນ ຄືຈິດໃຈຂອງມັນ ແບບໃຈໝູ່ຄູ່ຜູ້ຕາແດງ ຕາດີຫັ້ນແຫຼະ ຕີນມືດີຫັ້ນແຫຼະ. ບໍ່ ໄດ້ ລີນໝູ່ອີກຈັ່ງໃດຫັ້ນ. ບາງຄົນທີ່ວ່າຄົບປົກກະຕິທຸກຢ່າງ ຕາບອດ ຕາດີອີ່ຫຍັງທຸກຢ່າງ ກໍບໍ່ສູ້ຄົນຕາບອດສ່ຳໃດ ຄວາມຄິດນະ. ເອີ ແມ່ນ. ເຂົາເຈົ້າບໍ່ ບາງຄົນກໍຂີ້ຄ້ານ ກໍຂີ້ຄ້ານອີ່ຫຼີໄດ໋. ເອີ ຄືເວົ້າຫັ້ນແຫຼະ ຜູ້ກໍຕາດີກໍບໍ່ເຮັດກໍລື່ນຜູ້ຕາບອດອີກກໍມີ ຜູ້ຕາບອດຢາກເຮັດລື່ນຜູ້ຕາແຈ້ງກໍມີ ຢາກຊ່ອຍກໍບໍ່ຮູ້ເຮັດ. ຄັນວ່າອັນນັ້ນນັ້ນ ເລື່ອງເອົາຜົວເອົາລູກນີ້ຄືຊິບໍ່ມີສິດແລ້ວເນາະນ້ອງເນາະ ຄືຊິຍາກເນາະ. ຍາກເອີຍ ຕາບອດ ໃຜຈະເບິ່ງ ຈະເຮັດ ຈະໄດ້ມັນ ໃຜຢາກເອົາມັນ ມີແຕ່ຢູ່ຄົນດຽວແຫຼະ ຢູ່ນຳພໍ່ນຳແມ່ ເພິ່ງພໍ່ແມ່ເຖົ້ານີ້ເອີຍ. ພໍ່ແມ່ກໍເຖົ້າແລ້ວ ຈັກຊິຢູ່ນຳພໍ່ນຳແມ່ໄດ້ດົນສ່ຳໃດເນາະ. ໂດຍ. ຂໍອະນຸຍາດຖາມ ພໍ່ນີ້ອາຍຸຈັກປີແລ້ວດຽວນີ້? 50 55. 55 ເນາະ. ໂດຍ. ແມ່ເດ ຈັກປີແລ້ວແມ່ນ້ອງ? 40. ເອີ 40 ບັດນີ້ນ້ອງກໍ 12 ເນາະ. ໂດຍ. ລູກຫຼ້າບໍ່ອັນນີ້? ລູກເຄິ່ງ ລູກກາງນີ້. ກາງເນາະ. ມີຜູ້ນ້ອຍອີກບໍ່? ລູກກາງ ລູກຫຼ້າກໍບໍ່ມີ. ອ້າວ ບໍ່ມີ ມັນເຖົ້າ ແມ່ມັນຈະເຖົ້າກ່ອນແລ້ວ ຂໍອະນຸຍາດຂໍໂທດນຳ. ເອົາ ກໍອັນນີ້ແຫຼະລູກຫຼ້າ. ເອີ ລູກຫຼ້າແຫຼະ ແບບລູກຫຼ້າແຫຼະ ອັນນີ້ເຮົາເວົ້າອັນ ມັນບໍ່ມີນ້ອງອີກສຸດທ້າຍອັນ. ເອີ ກໍສຸດແລ້ວອັນນີ້ກໍ ກໍສຸດ ກໍຖືວ່າ ແມ່ເຖົ້າແລ້ວ ຂໍໂທດນຳ. ດີແລ້ວ. ເຈົ້ານະມີລູກຈັກຄົນພໍ່? ລູກນະຫົກຄົນ. ລູກຫົກຄົນ. ໃຄແຕ່ເຂົາເຈົ້າກໍໃຫຍ່ເປັນບ່າວເປັນສາວໄປແລ້ວເນາະ. ເອີ ຫາຢູ່ຫາກິນ ຄັນວ່າ ໂດຍ ຜູ້ຍິງກໍເອົາຜົວ ຢູ່ກັບຜົວເນາະ. ໂດຍ. ລູກຫຼາຍນີ້ກໍແນວໜຶ່ງ ກໍຄືອີ່ຕົນເຂົາເຈົ້າເດ້ ເດັກນ້ອຍນະ. ໂດຍ. ແຕ່ວ່າເລື່ອງເຂົ້າເລື່ອງນ້ຳນີ້ອຶດບໍ່? ອຶດແລ້ວ ຄືດຽວນີ້ຈະກິນຫຍັງ ເຖິງວ່າເອົາແຮງກັນແລ້ວ ໃຫ້ໝູ່ຄູ່ນີ້ຫາໜໍ່ໄມ້ຈະໄປຂາຍຢູ່ຕູບຢູ່ກາງທາງ ທາງລົດຫັ້ນແຫຼະ ຢູ່ລົກນອກເມືອງຈັນນັ້ນແຫຼະ ຢູ່ຫັ້ນໄປຂາຍ ຊື້ເຂົ້າສານປ໋ອງ ເຂົາຂາຍຢູ່ບ້ານນີ້ ເຂົາຕັ້ງຕູບ ມັນຕັ້ງຮ້ານນະ. ດຽວນີ້ນະຍັງເຂົ້າຫຼາຍຢູ່ບໍ່? ເອີ ຍັງສອງເປົາສາມເປົາ ອັນໝົດນັ້ນກໍແລ້ວ ເຮົາຊັກໄຮ່ນີ້ ຫ້າໄຮ່ນີ້ກໍໝົດເລີຍເຂົ້ານັ້ນ. ດຽວຊິກິນຫຍັງແລ້ວ ຝົນຕົກເດືອນ 7 ເດືອນ 8 ນີ້ ຮອດເດືອນ 10 ພຸ້ນແລ້ວເອີຍ. ດຽວຈັກໜ້ອຍ. ເອີ ຄືປີກາຍນີ້ກໍເຮັດບວກອອກ ໄປຫາເຮັດບວກໄປຂາຍ ກັບມາຈະຊື້ເຂົ້າຢູ່ ເຂົາຕັ້ງຮ້ານຢູ່ບ້ານນີ້ ກິໂລໜຶ່ງ ໄປຫາເນາະ ຫາຢູ່ຫາກິນກໍໄປຕະຫຼອດເນາະ. ໄປຕະຫຼອດ ບໍ່ໄດ້ຢູ່ບໍ່ໄດ້ເຊົາເລີຍນະ. ເຊົາຈຶ່ງເຊົາຄືເກົ່າແຫຼະ ເຊົາກໍເຊົາ ທ້ອງກໍເຊົາຄືກັນ ເງິນຄຳກໍເຊົາຄືກັນ. ອັນນີ້ແມ່ນອັນນັ້ນບໍ່ ມື້ພັກຜ່ອນລະມາເຮັດອັນນີ້ບໍ່? ໂດຍ. ຫຼືວ່າຕັ້ງເຮັດທຸກມື້ເລີຍ? ບໍ່ ມື້ພັກຜ່ອນ ມື້ພັກວຽກ ຄືມື້ນີ້ເມື່ອຍກໍເຮັດວຽກວານຊືນນີ້ກໍ ມື້ນີ້ຢູ່ພັກຜ່ອນ ຂໍນຳແມ່ຕົວ ອາຍາເອີຍ ຂ້ອຍຂໍຢູ່ເດີມື້ນີ້ ສານກະດົງພັດນີ້ ໂຕແປະຊ່ອຍໄປສົ່ງເດີ ແຫ່ງໝູ່ຄູ່ຢູ່ບ້ານເອື້ອຍນ້ອງເດີ. ລາວໄປ ຂ້ອຍຢູ່ມື້ນີ້ ຂ້ອຍພັກຜ່ອນ. ຊຸມເຈົ້າອັນນັ້ນບໍ່ ເຮັດໄຮ່ແມ່ນບໍ່? ໄຮ່ຕົວເອງນີ້ເຮັດບໍ່? ເຮັດໄຮ່. ນານີ້ໄດ້ເຮັດບໍ່ນາ? ນາບໍ່ມີ ດິນສູງ ດິນລຸ່ມ ມີແຕ່ພູ ມີແຕ່ຫ້ວຍ ຫ້ວຍກໍບໍ່ມີບ່ອນເຮັດນາ ບໍ່ມີດິນພຽງ. ເຂົ້ານ້ຳພໍກິນຢູ່ບໍ່? ເຮັດໄຮ່ໄດ້ເຂົ້າຈັກກະສອບ? ປີໜຶ່ງກໍໄດ້ 10 ກະສອບ ຊ່ຳນັ້ນກໍຊ່ອງພໍ່ເຖົ້າ ຊ່ອງເຖົ້ານີ້ ອາຍະກໍບໍ່ຊ່ອຍໄດ້ຫຼາຍ ຄືໝູ່ຄູ່ເຂົາມີແຮງ ເຂົາໄດ້ຫຼາຍເອີຍ. ກວ້າງບໍ່ໄຮ່? ບໍ່ໄດ້ກວ້າງ ນີ້ແຕ່ນີ້ໄປຫາເຈົ້າຈອດລົດນີ້ແຫຼະ. ກໍອັນນັ້ນຢູ່ເນາະ. ເຈົ້າ. ນ້ອງເຂົ້າໃຈບໍ່? ເຮົາລົມກັນນີ້ເຂົ້າໃຈບໍ່ອີ່ຫຼ້ານີ້? ບໍ່ເຂົ້າໃຈເລີຍ. ໄດ້ຍິນຢູ່ເຮົາເວົ້າ ເພິ່ນຢາກຕອບ ເພິ່ນຢາກເຂົ້າໃຈແບບເຮົາຜູ້ຕາແດງ ຕາແຈ້ງນະ ມັນບໍ່ຮູ້. ມັນຢູ່ນັ່ງເຊີຍຢູ່ ຫູມັນຟັງຢູ່ ແຕ່ວ່າຄືລູກເວົ້າອັນແບບນີ້ແບບນັ້ນ ມັນຢາກຕອບວ່າຈະໄດ້ຕົວນີ້ ໃຫ້ລູກຊ່ວຍຕົວນັ້ນ ກໍມັນບໍ່ຮູ້ຈະຕອບແບບນັ້ນນະ. ຄືວ່າເດັກນ້ອຍ ເອົາ ຈິດໃຈຂອງລູກຢາກໃຫ້ມັນ ເດັກນ້ອຍບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ. ບໍ່ມີໂອກາດໄດ້ຮຽນ ເມັດໜຶ່ງກໍບໍ່ຮູ້ຄວາມລາວ. ຄັນໄດ້ເຂົ້າມັນກໍຍາກໄດ໋ ເພາະວ່າມັນບໍ່ຄືກັບຢູ່ໃນເມືອງ ໃນເມືອງຍັງມີ ເຂົາເຈົ້າເອີ້ນວ່າອີ່ຫຍັງເກາະ ຮຽນພາສາແບບຄົນຕາບອດຫັ້ນນະ ຈ້ຳໆໆໆເອົານະ. ຂ້ອຍເຄີຍຮຽນນຳຄົນຕາບອດຕອນຍັງນ້ອຍຫັ້ນ ແມ່ນ ຕາບອດເກືອບເຄິ່ງຫ້ອງຕອນຂ້ອຍຮຽນ. ໂອ້ ເພາະວ່າເຂົາເຈົ້າທຶນຈາກໂຮງຮຽນຕາບອດໄດ້ມາຮຽນນະ. ໂອ້ ຫຼາຍເຕີບເນາະ. ແຕ່ກີ້ຂ້ອຍກໍອ່ານໄດ້ໄດ໋. ຈັກເຂົາເຈົ້າເອີ້ນພາສາອີ່ຫຍັງ ຕົວຈ້ຳໆໆໆຫັ້ນ ຮຽນນຳເຂົາເຈົ້າ ແລ້ວກໍຫຼິ້ນນຳເຂົາເຈົ້າຕະຫຼອດ. ອີ່ຫຼ້ານີ້ກໍຖືວ່າໃຈສູ້ຢູ່ ແຕ່ວ່າອີກຢ່າງໜຶ່ງກໍຄືຄົນຕາບອດນີ້ ໃຈເຂົາເຈົ້ານີ້ເນັດແໜ້ວຂະໜາດເລີຍເນາະ. ແມ່ນ. ແບບຢາກເຮັດຫຍັງກໍຄວາມຕັ້ງໃຈສູງ ວ່າຊັ້ນຊະ. ແນວນັ້ນເອີຍ ແຮງກວ່າເຮົາຢູ່ຕາແຈ້ງອີກ ຢ່າໄດ້ຄຶດນ້ຳໃຈຂອງເພິ່ນນັ້ນ. ອັນນ່າ ແຕ່ວ່າຢ່າເຮັດບໍ່ຮູ້ແນວນັ້ນນະ. ນ້ອງນີ້ນະ ເຄີຍໄປບໍ່ ຮອດຕະຫຼາດເຊໂປນນີ້ ເຄີຍບໍ່? ບໍ່ເຄີຍ ແຕ່ມັນເກີດບໍ່ເຄີຍໄປ. ບໍ່ເຄີຍໄປເລີຍຕະຫຼາດເຊໂປນ. ໂດຍ. ອັນນີ້ເດ ບ້ານດົງນີ້ເຄີຍບໍ່? ບໍ່ເຄີຍ. ເອົ້າ. ບໍ່ຮູ້ໄປໃສນະ ຢູ່ແຕ່ບ່ອນດຽວ ຢູ່ເຮືອນ ຢູ່ບ້ານນີ້ແຫຼະ. ກິນເຂົ້າແລ້ວກໍນອນ ກິນເຂົ້າແລ້ວລົມແອ່ນນຳໝູ່ນຳຜູ້ອ້າຍນ້ອງຢູ່ເຮືອນຢູ່ບ້ານນີ້ແຫຼະ. ປ້າເນາະ ບໍ່ເຄີຍບໍ່ອອກຈາກບ້ານອັນນີ້? ບໍ່ເຄີຍ. ປ້າ ເກີດມາ 12 ປີນະ ຢູ່ແຕ່ບ້ານນີ້ເລີຍ? ຢູ່ແຕ່ບ້ານດຽວນັ້ນແຫຼະ ຢູ່ແຕ່ບ່ອນດຽວນີ້ ບໍ່ຮອດ ບໍ່ອອກໄປບ້ານນີ້ບ້ານນັ້ນ. ລອງ ຕະຫຼາດກໍບໍ່ຮອດ. ຖາມແມ່ແດ່ເດີ ຖາມນ້ອງເບິ່ງດູ ຢາກໄປບໍ່ບ້ານອື່ນ ຢາກໄປຕະຫຼາດບໍ່ ຢາກໄປອີ່ຫຍັງບໍ່? ລອງຖາມເພິ່ນເບິ່ງດູ. ແມ່ເຈົ້າຊິມັກອາປາເທ້ ຢູ່ຕະຫຼາດແມ່ ແຕ່ແມ່ປາອັນນັ້ນ ມີປ້າ ແມ່ປ້າລະອັນ ຢາກໄປ ເພິ່ນວ່າ ມີຜູ້ນຳພາໄປ ຢາກໄປ ແຕ່ວ່າຍ້ອນບໍ່ມີຜູ້ນຳພານັ້ນແຫຼະ ຜູ້ຖືໄປຫັ້ນ. ບໍ່ ນີ້ເຮົາຖາມຄວາມຮູ້ສຶກນ້ອງ ເພາະວ່າຄັນໄປກໍບໍ່ຮູ້ວ່າຊິໄປເຮັດຫຍັງຫັ້ນແຫຼະ. ອັນນັ້ນ ໄປຕະຫຼາດກໍ ບັດໄປຂາຍເຄື່ອງຂາຍຂອງນີ້ ຊຸມເຈົ້າໄປຂາຍຢູ່ໃສ? ຄືໜໍ່ໄມ້ໜໍ່ຕອກນີ້? ຂາຍຢູ່ຕູບບ້ານນອກນີ້ ກະລຸກນອກ ບ່ອນເຈົ້າກາຍໄປນີ້ ເຂົ້າບ້ານຂ້ອຍນີ້. ຂາຍຢູ່ແຄມທາງໃຫຍ່ບໍ່? ຫັ້ນມັນກໍຕັ້ງຕູບສອງອັນ ຕູບອັນ ບ້ານກະລຸກນອກນີ້ ສີນາລຸອັນ ແຕ່ທາງລົດນີ້ ເບື້ອງນີ້ກໍ ແຕ່ບ້ານຂ້ອຍອອກຂາຍນີ້ ບ້ານເມືອງຈັນ. ໂດຍໆໆ ຮູ້ແລ້ວ ຮູ້ແລ້ວ. ແຕ່ວ່າອັນ ຄືເກົ່າເນາະ ຂາຍເຄື່ອງຂາຍຂອງກໍບໍ່ໄດ້ອອກໄປນອກ ຍ້ອນອັນນີ້ແຫຼະ ນ້ອງຈຶ່ງບໍ່ເຄີຍໄດ້ໄປ ໄປແລ້ວກໍຢ້ານ. ໄປກໍຢ້ານ ບໍ່ມີຜູ້ນຳພາມັນໄປ ມັນກໍຢ້ານໄປຜູ້ດຽວ ຢ້ານໄປຜູ້ດຽວ. ພໍ່ນັ້ນລອງຖາມນ້ອງເບິ່ງຢູ່ວ່າ ຢາກຮຽນໜັງສືຢູ່ບໍ່? ຢາກຮຽນຄືໝູ່ຢູ່ບໍ່? ຢາກຮຽນກໍຈັກເປັນແນວໃດແຫຼະ ຕາບໍ່ຮຸ່ງມັນ. ເອົາ ລອງຖາມເບິ່ງດູ. ເຮົາເວົ້າວ່າ ໂຕຊື່ແມ່ຮຽນແມ່ນຕະເບີນ. ຢາກຮຽນ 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 ຈັກຢາກຮຽນແນວໃດ? ຄືວ່າອັນນີ້ ບໍ່ຮູ້ອັນ ມັນຍາກພີ່ນ້ອງ ຢູ່ອັນບ້ານເຮົາມັນເປັນເຂດຊົນນະບົດເນາະ. ໂດຍ. ໂຮງຮຽນກໍມີແຕ່ຂຽນເອົາ. ອັນນັ້ນ ເພິ່ນຍັງບໍ່ມີອັນ ບໍ່ມີຄວາມ ທຶນຈາກ ຄວາມປາກຂອງຄົນເວົ້າຫັ້ນ. ແມ່ນ. ມີແຕ່ມືເຮົາຈັບໄມ້ຈັບຊ້ອນ ຂຽນຢູ່ກະດານນະ ມັນກໍບໍ່ຮູ້. ບໍ່ ຂ້ອຍເຄີຍອັນຮຽນນຳເຂົາເຈົ້ານັ້ນແຫຼະ. ເຈົ້າເຄີຍເຫັນບໍ່ ເຂົາເຈົ້າຈ້ຳໆໆໆໆ ຊິເຈ້ຍນະ ແຕັກໆໆໆ. ບໍ່ເຄີຍ. ມັນນັ້ນແຫຼະ ຄົນຕາບອດເຂົາເຈົ້າຮຽນແບບນັ້ນແຫຼະ. ອ່ານໄດ້ຂຽນໄດ້ ເງິນກໍຍັງມີ ຈັກເຂົາເຈົ້າເອີ້ນຫຍັງ ເຮົາລືມຊື່ແລ້ວພີ່ນ້ອງ. ຜູ້ໃດຮູ້ກໍຄອມເມັນບອກແດ່ເດີ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້ນະ? ຍັງ. ບໍ່ໄດ້ກິນຢູ່. ຍັງບໍ່ທັນໜຶ້ງເລີຍເຂົ້າ. ໄມ່ໜຶ້ງເຂົ້າ. ມື້ນີ້ນັ້ນອີຫຼ້ານ້ອຍຍັງບໍ່ໄດ້ຕຳເຂົ້າຊ້ຳ. ມັນພັກຜ່ອນ ມັນເມື່ອຍ. ເມື່ອຍ. ວານຊືນນີ້ແມ່ຕຳແລ້ວກໍມັນພັກ. ແມ່ໄປໃຫ້ດຸ ຄູ່ມື້ຊິມັນຕຳຊ່ອຍແມ່. ຜູ້ໃດເປັນຄົນສອນຕຳເຂົ້າ? ຕຳຜູ້ດຽວມັນນະ. ເຮັດເອງບໍ່? ເຮັດເອງ ຜັດເອງ ຕຳເອງ. ເພາະວ່າແບບບໍ່ມີຄົນສອນເລີຍກໍຍັງເປັນເນາະ. ເປັນ ຄິດໃນໃຈຂອງມັນ ຢາກກິນນີ້ ມັນຢ້ານແມ່ຮ້າຍແດ່. ຂັ້ນຕອນ ສວຍໂອກາດແມ່ແດ່. ຂັ້ນຕອນນີ້ຍາກໃດ໋ ແຕ່ວ່າເຮົາແນມເຫັນ ບໍ່ເຄີຍຕຳກໍຍັງບໍ່ໄດ້ເປັນ. ແນມບໍ່ເຫັນ ຈັກເຫ່ຍຈັກບໍ່ເຫ່ຍບໍ່ຮູ້ແຫຼະເນາະ. ເອົາແຕ່ມືມັນແຫຼະງົມເອົາ. ແຕ່ວ່າຂ້ອຍເຫັນມື້ນັ້ນກໍບໍ່ໄດ້ເຫ່ຍຫຼາຍປານໃດດອກ. ແມ່ນ. ສ່ຳໃດສ່ຳໜຶ່ງ ກໍຄືຄົນຕາແຈ້ງນີ້ແຫຼະຕຳ ເກັ່ງໄດ໋ພີ່ນ້ອງ ນ້ອຍໆສ່ຳນີ້ໜຶ່ງ. ມື້ແລງຊິພາລູກກິນເຂົ້າກັບຫຍັງນີ້? ຈັກຊິກິນຫຍັງ ບໍ່ມີຫຍັງກິນນະ. ມີຫຍັງກິນຢູ່? ໂດຍ. ອໍ ຕຳແຈ່ວບໍ່? ຕຳແຈ່ວຊື່ໆ ຜັກຫຍ້ານະ ໄປຫາມື້ແລງນີ້ໄດ້ກິນ ຈະບໍ່ໄດ້ໄປຫາແລ້ວ ປັ້ນແຕ່ເຂົ້າແລ້ວ. ລອງຖາມເບິ່ງວ່າກິນບໍ່ໝີ່? ແມ່ຈ້າ ມີຄວາມໄປ ຈ້າບໍ່? ກິນ. ຢາກກິນນະ. ດຽວຈັກໜ້ອຍບໍ່ໃຈຊິເອົາເຄື່ອງມາໃຫ້ເຈົ້າ ເອົາໝີ່ ເອົາປາກະປ໋ອງມາໃຫ້ເຈົ້າກິນແລງເດີ. ໂດຍ ໄປ ໂດຍ. ໂດຍ. ນັ້ນເອງ ໂຕເວົ້າມັນບໍ່ຕອບເລີຍ. ກໍມີແຕ່ໂດຍຢ່າງດຽວເນາະ. ມີແຕ່ໂດຍຊື່ໆ ຈັກໂດຍ ຈັກໂດຍນີ້ ຈັກໂດຍຫຍັງ. ໃຄແລ້ວລະຍັງໂດຍ ບາງຄົນກໍເອີ ເອີຢ່າງດຽວ. ບາງໂດຍ ມີແຕ່ໂດຍ ໂດຍ ໂດຍ ມັນກໍບໍ່ຄັກ. ຢາກກິນອັນນີ້ ຢາກໄດ້ອັນນັ້ນ ກໍບໍ່ຮູ້ເວົ້າ ບໍ່ຮູ້ຕອບລູກເລີຍນະ. ລູກເວົ້າຄືຫວານຄືຊື່ນ ຄືທ້າຍມັນ. ມື້ນັ້ນບໍ່ໃຈຊື້ບັກກ້ຽງມາໃຫ້ເນາະ ແຊບບໍ່? ຖາມເບິ່ງດູ. ໄປ ເດີນກັນແມ່ນຍະແມ່ແອມ ໄປຈ່າຍ ແຊບໄປ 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 ໄປແຊບໄປ. ຕຳເຂົ້າເຮົາເອົາມາມື້ນັ້ນ. ຖາມແຊບ ແຊບກໍບໍ່ຮູ້. ແຊບກໍບໍ່ຮູ້ອີກ ຕອບຊື່ ໆ ຕອບຊື່ ໆ. ເຈົ້າກໍສອນລາວເວົ້າແດ່ລະພາສາລາວ. ກໍບອກແມ່ໂຕມາມື້ຕອນແລງກໍສອນມັນຕະຫຼອດ ຈຶ່ງເຫັນພວກອ້າຍມາ ຈຶ່ງເຂົາຖາມ ລູກເອີຍ ໂຕຢາກໄດ້ຫຍັງ? ນ້ອງເອີຍ ໂຕຢາກໄດ້ຫຍັງ? ຢາກໄດ້ຫຍັງກໍບອກອ້າຍນ້ອງແດ່ ຢາກໄດ້ນີ້ແມ່ ອ້າຍເອີຍ ຢາກໄດ້ນັ້ນ ອ້າຍເອີຍ ບ່າວເອີຍ. ມັນບໍ່ຮູ້ເລີຍ ບໍ່ຈື່ເລີຍ. ລາວບໍ່ຮູ້ ຄືວ່າແຫຼະ ບໍ່ຮູ້ຄວາມລາວ. ຫາບອກຄວາມລາວເຖິງ ມັນບໍ່ຮູ້ຄວາມລາວ ບອກຄວາມລາວ ມັນບໍ່ເຂົ້າໃຈ. ເຈົ້າຢູ່ເຮືອນເຈົ້າກໍພະຍາຍາມເວົ້າພາສາລາວກັບລາວແຫຼະ ລາວຈັ່ງຮູ້. ຊິເທື່ອໜ້າຈະພໍບອກຢູ່ດອກ ນີ້ກໍບອກຕໍ່ອີກ. ຢ້ານພວກເຈົ້າ ພວກລູກຫຼານມາເທື່ອໜ້າ ຢ່າໃຫ້ມັນຈື່ ສອນ ເພາະວ່າໃນອະນາຄົດຕ້ອງໄດ້ໃຊ້ຢູ່ແຫຼະ ພາສາລາວນີ້ນະ. ແມ່ນ. ຈະໄດ້ຊິຖາມເຈົ້າ ຂ້ອຍມີແນວຊິເວົ້າເລື່ອງລູກເຈົ້ານີ້ແຫຼະ. ໂດຍ. ຖ້າວ່າເຈົ້າຊິເຫັນດີບໍ່ ຫຼືວ່າບໍ່ເຫັນດີແລ້ວກໍແລ້ວແຕ່ ແຕ່ວ່າອັນນີ້ມັນກໍຄືໂອກາດເລີຍນະ. ໂດຍ ໂດຍ. ດຽວຖ້າຕິດຕາມເບິ່ງຊ່ອງບໍ່ໃຈພີ່ນ້ອງ. ເອົາ ບັດນີ້ຂ້ອຍຊິໄປກ່ອນເດີ. ໂດຍ ໂດຍ. ດຽວໃຫ້ບໍ່ໃຈມາຖ່າຍຕໍ່ ຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ເຈົ້າທາງນ້ອງ. ເຈົ້າ ເຈົ້າ. ສຸຂະພາບແຂງແຮງ. ດຽວບໍ່ໃຈເອົາໝີ່ ເອົາປາກະປ໋ອງ ຫຼາຍອັນຢູ່ ຊື້ມາໃຫ້ມື້ນີ້ນະ. ໂດຍ. ດຽວຂ້ອຍໄປຈັດເຄື່ອງກ່ອນ. ໂດຍ. ເອົາ ດຽວມື້ໜ້າເຂົ້າມາແລ້ວຊິມາແວ່ຫາໃໝ່. ໂດຍ ໂດຍ. ຢູ່ດີມີແຮງ ໝັ້ນຍືນ. ມີແຮງຄືກັນ. ໂອເຄພີ່ນ້ອງ ອັນນີ້ກະແວ່ຖາມນ້ອງໜ້ອຍໜຶ່ງ ຕອນແລກວ່າຊິໄປຖ່າຍນ້ອງຕຸ້ມ ຖາມນ້ອງຕຸ້ມເລັກໆນ້ອຍໆ ພໍດີເຫັນນ້ອງຍ່າງມາ ຍ່າງກະງົມ ງົມມາເດີພີ່ນ້ອງ ງົມເທົ້າມາເທື່ອໜ້ອຍ ເທື່ອໜ້ອຍ ກະອັນນັ້ນຢູ່ ແຕ່ອີ່ຕົນນ້ອງຢາກໄປຫຼິ້ນນຳໝູ່ ກະຄືວ່າຊິຫຼິ້ນນຳໝູ່ແນວໃດ ຕົວເອງແນມບໍ່ເຫັນ ກະຈະແລ່ນໄປແລ່ນມາ ຫຼົບໄປຫຼົບມາ ແຕ່ອີ່ຕົນນ້ອງຢູ່ພີ່ນ້ອງ ເປັນແຕ່ກຳເນີດ ບໍ່ມີຜູ້ໃດຢາກໃຫ້ເປັນດອກ. ຜູ້ໃດກໍເລືອກເກີດບໍ່ໄດ້ພີ່ນ້ອງ. ໂອ້ຍ ອີ່ຕົນນ້ອງ ເຄື່ອງຂອງກໍຫຼາຍຢູ່ເດ້ພີ່ນ້ອງ. ດຽວກໍພີ່ຊິແບ່ງໃຫ້ບໍ່ໃຈເອົາໄປໃຫ້ນ້ອງເພິ່ນ ຈາກຜູ້ໃຫຍ່ໃຈດີພີ່ນ້ອງ. ນີ້ພີ່ນ້ອງ ເຄື່ອງຕົວນີ້ເຮົາຊື້ມາໃຫ້ນ້ອງ ແບ່ງກັນກັບນ້ອງຕຸ້ມຫັ້ນແຫຼະ ຈາກຜູ້ໃຫຍ່ໃຈດີພີ່ນ້ອງ ໃຫ້ບໍ່ໃຈເອົາໄປໃຫ້. ບາດນີ້ຊິກຽມເຄື່ອງໄປໃຫ້ບໍ່ໃຈພີ່ນ້ອງ ໃສ່ຖົງໃສ່ອີ່ຫຍັງ ໄປໃຫ້ນ້ອງຕາບອດ ໃຫ້ເພິ່ນພໍໄດ້ຈຸນເຈືອຫັ້ນແຫຼະ. ດຽວຖ້າຕິດຕາມ ຄິດບໍ່ໃຈເດີພີ່ນ້ອງ ໂຕເອົາເຄື່ອງໄປໃຫ້ນີ້ກະປີ້ບໍ່ໄດ້ຖ່າຍ. ພີ່ນ້ອງແບກໄປໃຫ້ນ້ອງນຳກັນບາດນີ້. ແລ້ວແຕ່ ມາມອບໃຫ້ນ້ອງ. ເອີຍ ຄົນຕາບອດນີ້ ຕອນນີ້ບໍ່ໃຈກຳລັງຖ່າຍ. ໂອເຄ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີ້ເດີພີ່ນ້ອງ. ດຽວຖ້າຕິດຕາມຄລິບຕໍ່ໄປວ່າກະປີ້ຊິໄປຫາຜູ້ໃດອີກ. ເອົາ ພີ່ນ້ອງ ກະປີ້ຊິຂໍຕົວໄປກ່ອນ. ສະບາຍດີ.